ຂ່າວເຊົ້າພີ່ນ້ອງເຮົານະຄັບຜົມ. ຕອນນີ້ແມ່ນໄດ້ພົບຮ່າງຂອງ ຮາລຸນ ໂຊໂລ ພີ່ນ້ອງ ຢູທູບເບີຊື່ດັງປະເທດໄທ ທີ່ຫາຍໂຕໄປຢູ່ປະເທດຈໍເຈຍ ພີ່ນ້ອງ. ຄືທາງເພຈອາສາພາໄປຫຼົງເນາະ ເພິ່ນໄດ້ແຈ້ງຂ່າວເຊົ້າວ່າ ຕອນນີ້ແມ່ນໄດ້ພົບຮ່າງຂອງຮາລຸນ ເພິ່ນໄດ້ເສຍຊີວິດແລ້ວພີ່ນ້ອງ, ແຕ່ວ່າລາຍລະອຽດການເສຍຊີວິດ ດຽວທາງຄອບຄົວເພິ່ນຈະອອກມາແຈ້ງລາຍລະອຽດອີກເທື່ອໜຶ່ງພີ່ນ້ອງ, ດຽວຕິດຕາມເບິ່ງນຳກັນ. ລ່າສຸດເນາະພີ່ນ້ອງ ປາຕິຫານກະບໍ່ມີຢູ່ຈິງ ຫຼັງຈາກທີ່ພໍ່ແມ່ພີ່ນ້ອງແຟນຄລັບ FC ທົ່ວຟ້າເມືອງໄທພີ່ນ້ອງ ທັງພີ່ນ້ອງທັງຄົນລາວເຮົາກະດີເນາະ ຫຼາຍຜູ້ຫຼາຍຄົນ ແຟນຄລັບ FC ຂອງເພິ່ນນີ້ມີຢູ່ທົ່ວໂລກພີ່ນ້ອງ ສົ່ງກຳລັງໃຈ ສົ່ງຄຳອະທິຖານໄປວ່າໃຫ້ປອດໄພພີ່ນ້ອງ ກັບມາຫາອ້ອມກອດຄອບຄົວຢ່າງອົບອຸ່ນເນາະພີ່ນ້ອງເນາະ. ສຸດທ້າຍແລ້ວ ຍາຍແກ່ໆເຖົ້າໆ ທີ່ເພິ່ນລໍຖ້າຄວາມຫວັງຢູ່ບ້ານ ເຮັດໃຫ້ເພິ່ນຫົວໃຈແຕກສະຫຼາຍອີກຄັ້ງໜຶ່ງພີ່ນ້ອງ. ເຫັນແຕ່ເພິ່ນກອດລູກຮ້ອງໄຫ້ຄິດຮອດຫຼານເນາະພີ່ນ້ອງເນາະ. ມື້ນີ້ປາຕິຫານກະບໍ່ມີຢູ່ຈິງ ອາລຸນ ໂຊໂລ ເພິ່ນກະບໍ່ປອດໄພເນາະພີ່ນ້ອງ ຕາມທີ່ພໍ່ແມ່ພີ່ນ້ອງເຮົາໄດ້ປາດຖະໜາ. ແຕ່ວ່າຄລິບນີ້ໃນຖານະທີ່ບ່າວເຄນເອງກະເປັນແຟນຄລັບເພິ່ນ ຊື່ນຊົມໃນຄວາມສາມາດ ຊື່ນຊົມໃນຜົນງານທີ່ເພິ່ນນຳສະເໜີຖ່າຍທອດອອກມາພີ່ນ້ອງ ກະຖືວ່າເປັນບຸກຄົນສຳຄັນເດ້ພີ່ນ້ອງ ຂອງປະເທດໄທອີກຄົນໜຶ່ງທີ່ມີຄວາມສາມາດໄປທ່ຽວລອບໂລກພີ່ນ້ອງ ແລ້ວນຳເອົາສິ່ງຕ່າງໆທີ່ເຮົາບໍ່ເຄີຍເຫັນກະໄດ້ເຫັນພີ່ນ້ອງ. ອັນນີ້ກະຕ້ອງຍອມຮັບໃນຄວາມສາມາດຂອງເພິ່ນເນາະພີ່ນ້ອງເນາະ. ບ່າວເຄນເຫັນຄລິບນີ້ກໍຂໍສະແດງຄວາມເສຍໃຈນຳຄອບຄົວຂອງຮາລຸນ ໂຊໂລ ຢູທູບເບີຊື່ດັງປະເທດໄທພີ່ນ້ອງ. ຂໍສະແດງຄວາມເສຍໃຈນຳພີ່ນ້ອງຄົນໄທເບິດສູ່ຜູ້ສູ່ຄົນທີ່ສູນເສຍບຸກຄະລາກອນທີ່ສຳຄັນອີກຄົນໜຶ່ງເນາະພີ່ນ້ອງເນາະ, ບຸກຄະລາກອນທີ່ມີຄວາມສາມາດ. ດຽວເຄນຈະອ່ານລາຍລະອຽດໃຫ້ພີ່ນ້ອງຟັງບາງຊ່ວງບາງຕອນ. ລ່າສຸດເພຈອາສາພາໄປຫຼົງ ໂພສວ່າພົບຮ່າງຂອງຮາລຸນແລ້ວ. ຂໍສະແດງຄວາມເສຍໃຈກັບຄອບຄົວຮາລຸນດ້ວຍນະຄັບ. ຜົມແຈ້ງທາງຄອບຄົວແລ້ວ ເພິ່ນວ່າລາຍລະອຽດຂໍໃຫ້ຄອບຄົວເປັນຜູ້ຊີ້ແຈງເອງນະຄັບ ວ່າຊັ້ນນະຄັບ.